ເຈົ້າ ສະບາຍດີ. ວັນນີ້ຂ້າພະເຈົ້າຈະມາສອນວິທີການອັບເກດສະຖານະເນາະ. ວັນນີ້ຈະມາສອນວິທີການອັບເກດສະຖານະໃນຕຳແໜ່ງ 50,000 ເນາະ, ກໍຄືຕຳແໜ່ງ M ເນາະ. ທຳອິດເຮົາຕ້ອງມາເຂົ້າທີ່ເລືອກເມນູກ່ອນເນາະ, ຢູ່ແຈທາງຂວາມືທາງເທິງນີ້ ແລ້ວຄລິກມາທີ່ສັ່ງຊື້ເນາະ. ເມື່ອມີມາໜ້ານີ້ແລ້ວ ເຮົາເລື່ອນລົງມາ ຈະມີໃຫ້ເລືອກ ຈະມີອັບເກດສະຖານະ 50,000 250,000 2,500,000 ເນາະ. ຖ້າເຮົາຈະອັບເກດ ເຮົາກໍຄລິກໃສ່ຕົວນັ້ນເລີຍເນາະ. ອັນນີ້ເຮົາຈະມາອັບເກດຕົວທີ່ 50,000 ເນາະ. ແລ້ວເຮົາຈະມາໃສ່ລະຫັດເນາະ, ລະຫັດກໍຄືລະຫັດຂອງເຮົາເອງ. ແລ້ວເຮົາກໍສາມາດກົດເບິ່ງ ກວດສອບວ່າແມ່ນຂອງເຮົາແທ້ບໍ່, ຈະມີຊື່ເຮົາຂຶ້ນມາ. ແລ້ວກົດເລືອກເນາະ, ກະລຸນາກົດເລືອກບ່ອນນີ້ ແຖບນີ້. ຖ້າວ່າທ່ານມີເງິນຢູ່ຫ້ອງແພັກເກັດ ໃຫ້ເລືອກທີ່ແພັກເກັດ, ແຕ່ວ່າຈະເລືອກທີ່ແພັກເກັດນີ້ດີກວ່າ ເພາະວ່າຈະໄດ້ສອງເດ້ງເນາະ. ຖ້າໄປເລືອກ C point V point ນີ້ຈະບໍ່ໄດ້ສອງເດ້ງ. ດັ່ງນັ້ນ ເວລາເຮົາຈະອັບເກດຕຳແໜ່ງ ເຮົາຕ້ອງຊື້ແພັກເກັດ. ຂ້າພະເຈົ້າຈະກົດຫ້ອງແພັກເກັດ. ແລ້ວດັ່ງນັ້ນກໍຕົກລົງເລີຍເນາະ, ແລ້ວຖືວ່າສຳເລັດ.